ເມືອງທ່າແຕງ ແຂວງເຊກອງ ຫວນຄືນມູນເຊື້ອວັນແມ່ຍິງສາກົນຄົບຮອບ 115 ປີ, ເຊິ່ງໃນປີນີ້ແມ່ນພາຍໃຕ້ຄຳຂວັນທີ່ວ່າ ສິດທິ, ຄວາມສະເໝີພາບ ແລະ ຄວາມເຂັ້ມແຂງເພື່ອແມ່ຍິງ ແລະ ເດັກນ້ອຍ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນເມືອງທ່າແຕງ ໂດຍການບັນຍາຍຄວາມເປັນມາຂອງວັນແມ່ຍິງສາກົນ ໂດຍທ່ານນາງ ໜູກອນ ໄຊສະຫງ່າ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ມີຄະນະບໍລິຫານງານສະຫະພັນແມ່ຍິງເມືອງ, ແມ່ຍິງອາວຸໂສບຳນານ, ຫ້ອງການອ້ອມຂ້າງເມືອງ ແລະ ສະມາຊິກເອື້ອຍນ້ອງແມ່ຍິງເຂົ້າຮ່ວມ. ໃນພິທີໄດ້ຍົກໃຫ້ຮູ້ປະຫວັດຄວາມເປັນມາຂອງວັນແມ່ຍິງສາກົນ ວັນທີ 8 ມີນາ ແລະ ບັນດາອົງການຈັດຕັ້ງສົນທິສັນຍາ, ຖະແຫຼງການ ແລະ ກອງປະຊຸມຕ່າງໆ ກ່ຽວກັບແມ່ຍິງໃນລະດັບສາກົນ, ພາກພື້ນ ແລະ ອາຊຽນ, ຍົກໃຫ້ຮູ້ນະໂຍບາຍ ແລະ ກົນໄກສົ່ງເສີມຄວາມກ້າວໜ້າຂອງແມ່ຍິງໃນລາວ ແລະ ວຽກງານພົວພັນຮ່ວມມືກັບຕ່າງປະເທດ. ໂດຍວັນແມ່ຍິງສາກົນກຳເນີດເກີດຂຶ້ນໃນທ່າມກາງສະພາບຄວາມຫຍຸ້ງຍາກສັບສົນ, ແມ່ຍິງຖືກກົດຂີ່ຂູດຮີດຈາກນາຍຈ້າງ, ເຮັດວຽກໜັກ, ບໍ່ມີມື້ພັກ, ບໍ່ມີປະກັນໄພ, ຄ່າແຮງງານໜ້ອຍ, ຄວາມທຸກທໍລະມານທີ່ພວກແມ່ຍິງໃນທົ່ວໂລກໄດ້ຮັບນັ້ນ ເຮັດໃຫ້ແມ່ຍິງຢູ່ປະເທດຕ່າງໆ ລຸກຂຶ້ນຕໍ່ສູ້ຢ່າງເປັນຂະບວນ ດ້ວຍຫຼາຍຮູບການ ເປັນຕົ້ນ ປະທ້ວງ, ນັດຢຸດງານ, ທວງໃຫ້ນາຍຈ້າງຫຼຸດເວລາການເຮັດວຽກລົງ ຍັງເຫຼືອມື້ລະ 8 ຊົ່ວໂມງ, ທວງໃຫ້ປັບປຸງສະຫວັດດີການສັງຄົມ ແລະ ໃຫ້ຜູ້ຍິງມີສິດອອກສຽງເລືອກຕັ້ງ. ຄວາມພະຍາຍາມຂອງພວກແມ່ຍິງໄດ້ຂະຫຍາຍໄປເປັນວົງກວ້າງ ໄປສູ່ປະເທດຕ່າງໆ, ເຮັດໃຫ້ເກີດມີການຮ່ວມມືກັນຂຶ້ນ. ຕໍ່ມາໃນວັນທີ 8 ມີນາ ປີ 1910 ກອງປະຊຸມແມ່ຍິງສາກົນທີ່ນະຄອນໂກເປນຮາກ ປະເທດເດນມາກ ຈຶ່ງໄດ້ປະກາດຮັບຮອງເອົາຂໍ້ຮຽກຮ້ອງຂອງບັນດາກຳມະກອນຍິງ. ຈາກເຫດການວັນດັ່ງກ່າວນັ້ນ, ເພິ່ນຈຶ່ງກຳນົດເອົາວັນທີ 8 ມີນາຂອງທຸກໆປີ ເປັນວັນແມ່ຍິງສາກົນ. ນັບຈາກນັ້ນມາ, ບັນດາອົງການຈັດຕັ້ງສາກົນກໍໄດ້ພັດທະນາແມ່ຍິງໃນທົ່ວໂລກໃຫ້ເຂັ້ມແຂງຂຶ້ນເລື້ອຍໆ, ສ້າງເງື່ອນໄຂທຸກຢ່າງເພື່ອໃຫ້ແມ່ຍິງໄດ້ເຂົ້າເຖິງການບໍລິການ, ໄດ້ກຳນົດເປົ້າໝາຍການເຄື່ອນໄຫວ ແລະ ປັບປຸງຄຳຂວັນໃຫ້ສອດຄ່ອງໃນແຕ່ລະໄລຍະ. ແລະ ມາໃນປີນີ້, ການສະເຫຼີມສະຫຼອງວັນແມ່ຍິງສາກົນ ກໍໄດ້ກຳນົດຂຶ້ນພາຍໃຕ້ຄຳຂວັນ ສິດທິ, ຄວາມສະເໝີພາບ ແລະ ຄວາມເຂັ້ມແຂງເພື່ອແມ່ຍິງ ແລະ ເດັກນ້ອຍ.